ໃນໄລຍະ 9 ເດືອນ 2025 ທົ່ວແຂວງອັດຕະປືມີອຸບັດຕິເຫດເກີດຂຶ້ນຕາມທ້ອງຖະໜົນທັງໝົດ 311 ຄັ້ງ, ເສຍຊີວິດແລ້ວ 19 ຄົນ. ຕາມການໃຫ້ສຳພາດເມື່ອວັນທີ 15 ຕຸລາ 2025 ຂອງພັນໂທ ກິຄຳ ສີຫາບຸດ ຫົວໜ້າພະແນກຈະລາຈອນແຂວງອັດຕະປື ໃຫ້ຮູ້ວ່າ ໄລຍະ 9 ເດືອນປີ 2025 ທົ່ວແຂວງອັດຕະປື ມີອຸບັດຕິເຫດເກີດຂຶ້ນຕາມທ້ອງຖະໜົນທັງໝົດ 311 ຄັ້ງ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 48 ຄັ້ງ, ພາຫະນະເປ່ເພ 471 ຄັນ, ເປ່ເພເລັກນ້ອຍ 318 ຄັນ, ເປ່ເພສົມຄວນ 145 ຄັນ, ໃຊ້ການບໍ່ໄດ້ 8 ຄັນ, ໄດ້ຮັບບາດເຈັບ 418 ຄົນ, ຍິງ 125 ຄົນ, ບາດເຈັບເລັກນ້ອຍ 230 ຄົນ, ບາດເຈັບສົມຄວນ 143 ຄົນ, ບາດເຈັບສາຫັດ 26 ຄົນ ແລະ ເສຍຊີວິດມີ 19 ຄົນ, ຍິງ 3 ຄົນ. ທຽບໃສ່ໄລຍະດຽວກັນຂອງປີຜ່ານມາ, ຜູ້ເສຍຊີວິດຫຼຸດລົງ 8 ຄົນ, ມູນຄ່າເສຍຫາຍທັງໝົດ 2 ຕື້ 444 ລ້ານກີບ. ໃນຂະນະດຽວກັນ, ຕະຫຼອດໄລຍະຜ່ານມາ, ທາງພະແນກຈະລາຈອນພວກເຮົາ ໂດຍການນຳພາຊີ້ນຳຂອງຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງ, ທາງພະແນກຈະລາຈອນໄດ້ເຄື່ອນໄຫວວຽກງານວິຊາສະເພາະ, ໂດຍວຽກທີ່ຈຸດສຸມແມ່ນໄດ້ລົງເຄື່ອນໄຫວໂຄສະນາຕາມຂອບເຂດເທດສະບານແຂວງ ແລະ ເມືອງ. ພວກເຮົາໄດ້ນຳໃຊ້ລົດສະຫຼາມໃນການເຄື່ອນໄຫວໂຄສະນາຕາມສາຍທາງຂອບເຂດທາງສາມແຍກ ສີ່ແຍກ, ເຂດແອອັດຊຸມຊົນ, ຕະຫຼາດ. ນອກນັ້ນໄດ້ລົງເຄື່ອນໄຫວໂຄສະນາຕາມໝວດໂຮງຮຽນໃນຂອບເຂດທົ່ວແຂວງ. ນອກນັ້ນ, ພະແນກຈະລາຈອນພວກເຮົາຍັງໄດ້ລົງເຄື່ອນໄຫວລົງຕັ້ງຈຸດກວດກາບັງຄັບໃຊ້ກົດໝາຍຕາມເສັ້ນທາງຫຼວງແຫ່ງຊາດ, ກວດກາທາດເຫຼົ້າ, ຈັບຄວາມໄວ ແລະ ສຶກສາອົບຮົມຜູ້ທີ່ຂັບຂີ່ລ່ວງລະເມີດລະບຽບການສັນຈອນ ເພື່ອຫຼຸດຜ່ອນການເກີດອຸບັດຕິເຫດບົນທ້ອງຖະໜົນຫຼວງ. ສາເຫດຫຼັກທີ່ພາໃຫ້ເກີດອຸບັດຕິເຫດແມ່ນ ຜູ້ຂັບຂີ່ຍັງຖືເບົາໃນການປະຕິບັດກົດລະບຽບການສັນຈອນ, ດື່ມສິ່ງມຶນເມົາແລ້ວຂັບຂີ່ ແລະ ຂັບຂີ່ໄວເກີນກຳນົດ, ບໍ່ປ່ອຍສິດທາງນ້ອຍ, ບໍ່ໃຫ້ກຽດທາງໃຫຍ່, ສາມແຍກ, ສີ່ແຍກ, ສະພາບເຕັກນິກບໍ່ຮັບປະກັນ, ບໍ່ຄົບຖ້ວນ. ພັນໂທ ກິຄຳ ສີຫາບຸດ ໄດ້ຖືໂອກາດນີ້ຮຽກຮ້ອງເຖິງນັກຂັບຂີ່ຜູ້ໃຊ້ລົດໃຊ້ຖະໜົນໃນຂອບເຂດທົ່ວແຂວງອັດຕະປື ໃຫ້ເອົາໃຈໃສ່ປະຕິບັດກົດລະບຽບການສັນຈອນຢ່າງເຂັ້ມງວດ, ດື່ມສິ່ງມຶນເມົາແລ້ວຫ້າມຂັບຂີ່ພາຫະນະ, ເວລາຂັບຂີ່ຕ້ອງໃຫ້ກຽດເຊິ່ງກັນແລະກັນ, ໝັ່ນກວດເຊັກສະພາບເຕັກນິກລົດຂອງຕົນໃຫ້ຢູ່ໃນສະພາບພ້ອມໃຊ້ງານ, ພ້ອມທັງກໍເພື່ອຫຼີກລ່ຽງການສູນເສຍທາງດ້ານຊີວິດ ແລະ ຊັບສິນຈາກການເກີດອຸບັດຕິເຫດບົນທ້ອງຖະໜົນ.